ຳລັງເຮັດທາງຢາງໃໝ່ເດີ ຈະໄດ້ທາງດີເປັນເກົ່າແລ້ວ. ໂອ້ ແຖວນີ້ມັນກໍຢຽບຢາງມະຕອຍໃໝ່ນີ້ກໍຢາກວ່າດຽວເລີຍ ການກໍ່ສ້າງ. ສະບາຍດີ ທັກທາຍສະບາຍດີທຸກຄົນ. ຕອນນີ້ເຮົາຢູ່ກັນທີ່ເດີ່ນພະທາດຫຼວງນະທຸກຄົນເນາະ. ຄລິບວິດີໂອນີ້ເຮົາຊິພາທຸກຄົນມາຮັບຊົມບັນຍາກາດເນາະ ທາງເດີ່ນພະທາດຫຼວງວ່າ ການຈັດງານຂອງເພິ່ນນີ້ ການກຽມຄວາມພ້ອມເພິ່ນນີ້ໄປຮອດໃສແລ້ວນະທຸກຄົນເນາະ. ເຮົາຈະພາມາຮັບຊົມບັນຍາກາດເນາະ ການຕົກແຕ່ງຂອງເພິ່ນວ່າຈະສວຍງາມສ່ຳໃດເນາະທຸກຄົນເນາະ. ບັນຍາກາດນີ້ກະສວຍງາມຂະໜາດເລີຍເນາະ. ມີຕົ້ນໝອກຕົ້ນໄມ້ຄັກແນ່ເດ້ທຸກຄົນ. ບໍ່ທຳມະດາ ສວຍງາມ ສວຍງາມ. ໂອ້ ສວຍງາມເນາະ ການແຕ່ງ ການຈັດກຽມຂອງເພິ່ນນີ້ກະວ່າອະລັງການສຸດ. ເຄື່ອງສຽງ ທາງເບື້ອງຂວາມືນີ້ຈະເປັນເວທີນະ ສະແດງ ຈະມີລົດນັກຂ່າວຖ່າຍທອດສົດຂອງຈີນ. ຝັ່ງນີ້ກໍຈະມີລົດບັນທຸກເນາະ. ໂອ້ ມີພຸນຳເດ້ນີ້ນະທຸກຄົນເນາະ. ນີ້ ມີພຸໃນຫັ້ນນະ ວາງສີເຫຼືອງຢູ່ພື້ນນັ້ນຈະເປັນພຸຈູດເດ້ຫັ້ນນະທຸກຄົນເນາະ. ໂອ້ ຈະມີການຈຸດພຸນຳເດ້ນີ້. ອ້າວ ຄັກແທ້ເນາະ. ທາງດ້ານນີ້ຈະເປັນເວທີເນາະທຸກຄົນ. ໂອ້ ເຮັດງາມຫຼາຍເນາະ ອະລັງການຫຼາຍ ປີນີ້ຖືວ່າສຸດຍອດເລີຍເນາະ. ໂອ້ ສວຍງາມ. ດຽວເຮົາຈະພາທຸກຄົນຂີ່ຮັບຊົມບັນຍາກາດຕາມເສັ້ນທາງກັນຕໍ່ເນາະ ແລ້ວກະໄປຮັບຊົມບັນຍາກາດການປູທາງຢາງໃໝ່ເນາະ ຢູ່ທີ່ສີ່ແຍກສີບຸນເຮືອງເນາະ ຫາສີ່ແຍກຊ້າງເຜືອກເນາະ. ເຮົາຈະພາທຸກຄົນໄປຮັບຊົມບັນຍາກາດໃນການເຮັດທາງຢາງເພິ່ນເນາະ ເພິ່ນປູທາງຢາງໃໝ່ເນາະ ຢູ່ທີ່ທາງບ້ານສີບຸນເຮືອງເນາະ ຫາຊ້າງເຜືອກ. ເຮົາຈະພາທຸກຄົນມາຕິດຕາມຮັບຊົມບັນຍາກາດຕາມເສັ້ນທາງນີ້ກັນໄປເນາະ. ກະຈະເລີ່ມເປັນລະບຽບຂຶ້ນແລ້ວເນາະ. ປັດຈຸບັນນີ້ກະເລີ່ມຈັດສັນໃຫ້ມັນເປັນລະບຽບຫຼາຍຂຶ້ນເນາະ. ເປັນຫ້າງຮ້ານທີ່ຄ້າຂາຍຢູ່ຕາມຂ້າງທາງເນາະ ທີ່ມັນບໍ່ຄ່ອຍເປັນລະບຽບ ເພິ່ນກະພະຍາຍາມເນາະ ໃຫ້ຈັດສັນເຂົ້າໃຫ້ມັນເປັນລະບຽບເນາະ ໃນຊ່ວງນີ້ຈົນຮອດວັນສັກພຸ້ນແຫຼະເນາະທຸກຄົນເນາະ. ລ້ຽວຂວາທາງໜ້າ. ໂອ້ໂຫ ຫາກະເຫັນໃນນີ້ກຳແພງ ຫາກະສັງເກດເນາະ ກຳແພງອ້ອມ ແຕ່ກີ້ນີ້ເອົາໄມ້ໄຜ່ເຮັດເນາະ ດຽວນີ້ນີ້ປ່ຽນເປັນປະຕູເຫຼັກລະ. ແຕ່ຊົງຄືວ່າບໍ່ມີຫຍັງຍຶດພື້ນເນາະທຸກຄົນເນາະ ຊົງແບບເອົາມາຕັ້ງໄວ້ຊື່ໆຫັ້ນນະ. ໂຕນີ້ກຳແພງເຮັດໃໝ່ເດ້ນີ້ທຸກຄົນ ກຳແພງພະທາດຫຼວງຝັ່ງນີ້ ປົກກະຕິຈະເປັນໄມ້ໄຜ່ເນາະ ໄມ້ໄຜ່ມັນກະມີຈຳກັດເນາະ ຈຳກັດແບບວ່າອາຍຸການໃຊ້ງານເນາະ ຕ່ຳເນາະ ແປັບດຽວນີ້ມັນກະໂດກກະນັ້ນແຫຼະ. ໂຕນີ້ຍັງໄຄເລີຍເນາະ ເປັນເຫຼັກ ແລ້ວກະຍັງສາມາດເຫັນທາງໃນໄດ້. ຈະເປັນທາງເຂົ້າ ທາງນີ້ຈະຖືກຕັດແລ້ວ. ຈະເຂົ້າທາງພຸ້ນແຫຼະ ທາງແຖວອັນຕະຫຼາດຫັ້ນແຫຼະ ບໍ່ທາງໂຄ້ງພໍດີ. ອໍ ບໍ່ໄດ້ມາທາງນີ້ດົນ ປ່ຽນກຳແພງໃໝ່ແລ້ວເດ້ ໃສ່ກະດູກມາເລີຍແລ້ວ. ລົດເມ BRT ນະທຸກຄົນ ສີເຫຼືອງນະ ຂ້າງໜ້າ ແຖວວົງວຽນ. ລອງຈອບໆເບິ່ງດູເນາະ ວ່າຊິມີຄົນຫຼາຍສ່ຳໃດ ລົດເມ BRT ນີ້ ມີຄົນຂີ່ຢູ່ຫວາ. ບໍ່ມີຄົນຂຶ້ນ ສະຖານີນີ້ບໍ່ມີຄົນຂຶ້ນເລີຍທຸກຄົນ ຂີ່ເລີຍເລີຍ ບໍ່ໄດ້ຈອດເດ້ ບໍ່ມີຄົນຂຶ້ນເລີຍເນາະ. ບໍ່ມີຄົນຂີ່ນະ ຄັນບໍ່ມີເທດສະການຕາມເສັ້ນທາງນີ້ນະທຸກຄົນເນາະ ຍາກໆ. ຕອນນີ້ເຮົາຢູ່ກັນທີ່ບ້ານໂພນສະອາດນະທຸກຄົນເນາະ ເຮົາຂີ່ນຳກົ້ນລົດເມ BRT ເດີທຸກຄົນ. ເບິ່ງດູຄັນໄຟແດງນີ້ ລົດເມ BRT ບໍ່ຈອດຕິບໍ່ເນາະ. ຈອດບໍ່ມີຄົນ ບໍ່ມີຄົນຊັ້ນເລີຍ. ໂອ້ ບໍ່ມີຄົນ ບໍ່ມີຄົນ ໂລ່ງເລີຍ. ບໍ່ມີຮອດຄົນ ເອົາແຕ່ລ້ຽວຂວາງໜ້າ. ເປັນເຂດກໍ່ສ້າງ ໂຄງການຂອງຄົນຈີນ ເປັນທະນາຄານຈີນ ICBC ນີ້ຈະເປັນທະນາຄານທີ່ຈະເປັນ ໂອ້ ລົດຈອດ ເຟີຣາຣີ. ສີ່ແຍກຂ້າງໜ້ານີ້ເນາະ ສີ່ແຍກສີບຸນເຮືອງ. ດຽວເຮົາຈະລ້ຽວຂວາທາງໜ້າເນາະ ໄປເບິ່ງວ່າບັນຍາກາດຈະເປັນແບບໃດເນາະ. ເພິ່ນປູທາງຢາງໃໝ່ ດຽວພາທຸກຄົນມາຕິດຕາມຮັບຊົມບັນຍາກາດຕາມເສັ້ນທາງກັນເນາະ. ອັນນີ້ຈະເປັນສີ່ແຍກສີບຸນເຮືອງເນາະ. ຈະລ້ຽວຂວານີ້ ນີ້ທາງຢາງໃໝ່ ວ້າວ ຈາກສີບຸນເຮືອງໄປຫາຊ້າງເຜືອກເນາະ ເພິ່ນຈະປູທາງໄປ ກໍບໍ່ແນ່ໃຈວ່າຈະປູຈົນໄປສຸດອັນທາງສີ່ແຍກອັນແຖວໂພນພະເນົາເນາະ ໂພນພະເນົາທີ່ຕັດໄປອັນໂພນຕ້ອງ. ອັນນີ້ທາງຢາງໃໝ່ເດີທຸກຄົນເດີ ຫາກະປູມື້ວານ ມື້ກ່ອນນີ້ ສົດໆຮ້ອນໆເລີຍ. ຕອນນີ້ກໍຍັງບໍ່ທັນໄດ້ແຕ້ມເສັ້ນຢູ່. ບັນຍາກາດທາງແຖວນີ້ກະຮ້ານຄ້າຂາຍກະຫຼາຍເນາະ. ຮ້ານອາຫານກໍມີເນາະ. ໂອ້ ທາງຍ່າງໃໝ່ເນາະ ຄິວເດ້ເນາະ ຄິວທາງຍ່າງໃໝ່ນີ້. ເພື່ອປູແຕ່ໃນເມືອງເນາະ ຢາກໃຫ້ປູແຖວນອກເມືອງໜ້ອຍໜຶ່ງເດ້ເນາະທຸກຄົນເນາະ. ນີ້ ຕອນນີ້ກໍກຳລັງຫຼິ້ນຢາງຢູ່ເລີຍເນາະທຸກຄົນເນາະ ຢຽບຢາງຢູ່. ແຖວຊ້າງເຜືອກ ແຖວວອດຄັບເດີທຸກຄົນເນາະ. ກຳລັງເຮັດທາງຢາງໃໝ່ເດີ ຈະໄດ້ທາງດີຄືເກົ່າແລ້ວ. ໂອ້ ແຖວນີ້ມັນກໍຢຽບຢາງມະຕອຍໃໝ່ ນີ້ກໍຢາກວ່າດຽວເລີຍ ເລີຍ ກໍ່ສ້າງ. ລົດຄັນໃດສີຂາວນີ້ແຫຼະເນາະ ສີຂາວ ຢຽບຢາງມະຕອຍໃໝ່ນີ້. ດຽວນີ້ເພິ່ນປູຮອດສີ່ແຍກນີ້ເນາະທຸກຄົນເນາະ ກະຍັງບໍ່ທັນໄດ້ປູໄປຈົນສຸດເທື່ອ ກະບໍ່ແນ່ໃຈວ່າເພິ່ນຈະປູໄປສຸດຫຼືວ່າບໍ່ເນາະທຸກຄົນເນາະ. ຖ້າຕິດຕາມຊົມກັນຕໍ່ເນາະ. ຕອນນີ້ກະຮອດສີ່ແຍກຕົວນີ້ເນາະ ຂັບໄປເລີຍ ເຮົາກະໄດ້. ມັນປູສຸດຊ່ຳນີ້ເນາະທຸກຄົນເນາະ ກະບໍ່ແນ່ໃຈວ່າ ໂອ້ ເພິ່ນກະໜ້າຈະປູມາຮອດເດັ່ນແຫຼະເນາະ ໜ້າຈະປູສຸດແຫຼະເນາະ ເພາະຕອນນີ້ເຫັນເຂົາເຈົ້າເປົ່າຂີ້ຝຸ່ນເນາະ ຄັນມັນມີຂີ້ຝຸ່ນຫຼາຍ ຂີ້ຝຸ່ນກະ ຢາງມັນກະຈະບໍ່ຈັບເນາະ ບໍ່ຈັບພື້ນ. ໂອ້ ໄດ້ທາງຍ່າງໃໝ່. ປ້າ ຕີນລົດນີ້ໜຽວກະບາດເວີຍ ຕິດຂີ້ຫີນຂີ້ດິນເນີ້ຍ ຫາກະຢຽບທາງຢາງໃໝ່ ສົດໆຮ້ອນໆນະ ເປັນຄື້ນເປັນວັກຢູ່ເນາະ ກະສົມແລ້ວທີ່ຈະເຮັດທາງຢາງໃໝ່ເນາະ ເພື່ອໃຫ້ມັນລຽບນຽນ ໃຫ້ມັນເປັນເນື້ອດຽວກັນ ໃຫ້ມັນເປັນແຜ່ນດຽວກັນເລີຍເນາະ. ກະບໍ່ແນ່ໃຈວ່າເພິ່ນຈະເຮັດໄປຮອດ ຊອດຈົນຮອດທາງຄ້ອຍໂພນຕ້ອງພຸ້ນບໍ່ເນາະ ຄ້ອຍໂພນຕ້ອງ ຄ້ອຍຈອມມະນີນີ້ບໍ່ເນາະ. ຕອນນີ້ນີ້ໜ້າຈະຄິດວ່າເພິ່ນໜ້າຈະເຮັດມາຈຸແຖວໆນີ້ແຫຼະເນາະ. ບໍ່ແນ່ໃຈວ່າໂຕສີ່ແຍກນີ້ ໂຕສີ່ແຍກເປັນທາງຄອນກຣີດເລີຍເນາະ. ໄຄນີ້ໄປ ສຸດຢາງມະຕອຍຕົວນີ້ໄປ ຈະເປັນທາງຄອນກຣີດຕົວນີ້ເນາະ. ຊ້າຍ ເຮົາໄປຊື້ມື້ກີ້ນີ້ກໍຈະເປັນຄ້ອຍຈອມມະນີເນາະ ບ້ານຈອມມະນີ. ເຮົາໄປລ້ຽວຊ້າຍຕົວນີ້ຈະໄປໂພນຕ້ອງ. ບັນຍາກາດໃນການຕົກແຕ່ງແຖວນີ້ກະບໍ່ຄ່ອຍມີຫຍັງເນາະ ສຳລັບທາງເສັ້ນນີ້ນີ້ກະຈະ ໂອ້ ບໍ່ມາແປງອັນນີ້ເລີຍເນາະ ແປງວົງວຽນຕົວນີ້ເດ້ ຖືວ່າແຕກຢູ່ວົງວຽນຕົວນີ້ເນາະ ບໍ່ເຫັນແຕກ. ແຖວນີ້ນີ້ເລີ່ມເລັມຫຍ້າແລ້ວ ເລັມຫຍ້າ ຕັດຫຍ້າອອກ. ໄປຫາກໍ ສຳລັບຄລິບວິດີໂອນີ້ເຮົາກໍຈະຂໍຈົບຄລິບກັນໄປພຽງເທົ່ານີ້ເນາະທຸກຄົນເນາະ. ດຽວມັນຈະ ວິດີໂອຈະຍາວໂພດເນາະ. ສຳລັບບັນຍາກາດເນາະ ຈາກການຕົກແຕ່ງຢູ່ທີ່ເດີ່ນພະທາດຫຼວງເນາະ ເພື່ອກຽມງານວັນຊາດທີ 2 ທັນວານີ້ເນາະ ແລ້ວກະບັນຍາກາດຕາມເສັ້ນທາງເນາະ ບ້ານສີບຸນເຮືອງເນາະ ຫາແຖວສີ່ແຍກຊ້າງເຜືອກເນາະທຸກຄົນເນາະ ກະເຮັດທາງໃໝ່ ເຮັດທາງຢາງໃໝ່ເນາະ ກະບັນຍາກາດຕາມເສັ້ນທາງນີ້ກະຖືວ່າຈະຄ່ອຍໆພັດທະນາໄປ ກະບໍ່ແນ່ໃຈວ່າຈະໄປທຸກເສັ້ນຫຼືບໍ່ເນາະ ສຳລັບທີ່ມີເສັ້ນທາງທີ່ບໍ່ດີເນາະ ແຕ່ວ່າເພິ່ນກະແປງໃໝ່ເນາະ. ກະສຳລັບວິດີໂອນີ້ເຮົາຈະຂໍຈົບຄລິບກັນພຽງສ່ຳນີ້ທຸກຄົນ ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກະຕິດຕາມຄລິບວິດີໂອຕໍ່ໄປເນາະ ໄວ້ເຈີກັນໃໝ່ຄລິບໜ້າເນາະທຸກຄົນ ບາຍບາຍ. ຈະເປັນຊ້າຍມືຈະເປັນຕະຫຼາດໂພນຕ້ອງ ຊ້າຍມືບັນຍາກາດຕະຫຼາດໂພນຕ້ອງ.